ໃນວັນທີ 5 ເມສາ 2025 ນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ມີການນຳພັກລັດ, ບັນດາສະຖານເອກອັກຄະລັດຖະທູດ, ການນຳກະຊວງ, ອົງການ, ກົມກອງ, ບໍລິສັດ, ຄອບຄົວ, ຍາດພີ່ນ້ອງ, ອົງການປົກຄອງ ແລະ ປະຊາຊົນ ໄດ້ສືບຕໍ່ເຂົ້າວາງພວງມາລາໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ, ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 2 ເມສາ 2025 ດ້ວຍໂລກຊະລາ ລວມອາຍຸໄດ້ 102 ປີ. ໃນນີ້ມີບັນດາສະຖານເອກອັກຄະລັດຖະທູດທີ່ປະຈຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າວາງພວງມາລາ. ໃນນີ້ມີສົມເດັດມະຫາບໍວອນທິບໍດີ ຮຸນມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ, ສະຖານເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າທີ່ປຶກສາທູດຝ່າຍທະຫານສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຫ້ອງການທີ່ປຶກສາທູດທະຫານຫວຽດນາມ, ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕຕີມໍເລສເຕປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງມົງໂກນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງມາເລເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພາບມຽນມາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງອົດສະຕາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດອິນໂດເນເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງສະຫະລັດອາເມລິກາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການສະຫະປະຊາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະພາເອີຣົບປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າຫ້ອງການທະນາຄານໂລກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການສະຫະປະຊາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງການາດາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະຜູ້ຕາງໜ້າຜູ້ບັນຊາການທະຫານບົກ ແລະ ຜູ້ບັນຊາການທະຫານອາກາດແຫ່ງລາຊະອານາຈັກໄທ, ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດອິນເດຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖານເອກອັກຄະລັດຖະທູດແຫ່ງບຣູໄນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະມາຄົມທູດທະຫານຕ່າງປະເທດປະຈຳນະຄອນຫຼວງວຽງຈັນ, ບັນດາກະຊວງ, ບັນດາແຂວງ, ຄອບຄົວການນຳ, ບໍລິສັດ ແລະ ພາກສ່ວນອື່ນໆ. ທັງນີ້ກໍເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງເປັນໜຶ່ງໃນການນຳຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການປະຕິວັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ເປັນຜູ້ນຳທີ່ດີເດັ່ນຂອງພັກຂອງຊາດ, ເຊິ່ງຕະຫຼອດຊີວິດຂອງທ່ານໄດ້ອຸທິດສະຕິປັນຍາກຳລັງວັງຊາ ເພື່ອພາລະກິດປະຕິວັດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການຈາກໄປໂດຍບໍ່ມີວັນກັບຄືນມາຂອງສະຫາຍພົນເອກ ຄຳໄຕ ສີພັນດອນ ເປັນການສູນເສຍອັນໃຫຍ່ຫຼວງສຳລັບພັກລັດ ແລະ ປະຊາຊົນລາວບັນດາເຜົ່າ. ຂໍສະແດງຄວາມເຄົາລົບຮັກ ແລະ ແບ່ງເບົາຄວາມເສົ້າໂສກຕໍ່ຄອບຄົວສີພັນດອນ. ປະເທດຊາດ ແລະ ປະຊາຊົນຂໍຈາລຶກຈົດຈຳຄວາມດີທີ່ສະຫາຍໄດ້ອຸທິດເພື່ອຊາດ, ເພື່ອປະຊາຊົນ. ຊື່ສຽງຮຽງນາມຂອງສະຫາຍຈະຢູ່ຄຽງຄູ່ ແລະ ຕິດພັນກັບພາລະກິດປະຕິວັດຂອງພັກ ແລະ ປະຊາຊົນລາວຕະຫຼອດໄປ.